ຈ້ງຂ່າວເສົ້າສະຫຼົດໃຈ, ທ່ານ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດລາວ ໄດ້ເຖິງແກ່ກຳໃນວັນທີ 8 ເດືອນ 8 ປີ 2026. Time to share. ສຳຜັດການເດີນທາງແບບໃໝ່ ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງຂ່າວເສົ້າທີ່ກຳລັງເກີດຂຶ້ນທົ່ວປວງຊົນລາວໃນປັດຈຸບັນ, ກໍຄືທ່ານ ໄຊສົມພອນ ພົມວິຫານ ຄະນະກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດລາວ ໄດ້ເຖິງແກ່ກຳໃນວັນທີ 8 ເດືອນ 8 ປີ 2026. ຄະນະບໍລິຫານງານສູນກາງພັກປະຊາຊົນລາວ, ສະພາແຫ່ງຊາດ, ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສູນກາງແນວລາວສ້າງຊາດ ແລະ ຄອບຄົວພົມວິຫານ ຂໍແຈ້ງຂ່າວເສົ້າສະຫຼົດໃຈມາຍັງພີ່ນ້ອງຮ່ວມຊາດ, ພະນັກງານ, ສະມາຊິກພັກ ແລະ ກະກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບໃນທົ່ວປະເທດ ແລະ ເພື່ອນມິດທີ່ຢູ່ໃກ້ໄກ ຊາບທົ່ວເຖິງກັນວ່າ ສະຫາຍ ສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດລາວ ໄດ້ເຖິງແກ່ມໍລະນະກຳໃນເວລາ 11 ໂມງ 18 ນາທີ ຂອງວັນທີ 8 ສິງຫາ 2026 ດ້ວຍພະຍາດເສັ້ນເລືອດອັກເສບທີ່ຮ້າຍແຮງ, ລວມອາຍຸທັງໝົດແມ່ນ 70 ປີ. ສະຫາຍ ສົມພອນ ພົມວິຫານ ແມ່ນໜຶ່ງໃນການນຳຫຼັກແຫຼ່ງຂອງສູນກາງພັກ, ເປັນຜູ້ທີ່ມີຄວາມຮູ້, ຄວາມສາມາດ, ມີໄຫວພິບ ແລະ ເປັນຜູ້ທີ່ມີປະສົບການຜ່ານການເປັນການນຳຢູ່ທ້ອງຖິ່ນ ແລະ ຫຼາຍຂະແໜງການ. ເປັນຜູ້ນຳທີ່ມີຜົນງານໂດດເດັ່ນຕະຫຼອດຊີວິດຂອງເພິ່ນ ໄດ້ອຸທິດສະຕິປັນຍາ, ກຳລັງວັງຊາ ເພື່ອພາລະກິດປະຕິວັດຂອງພັກເຮົາ, ເພື່ອການພັດທະນາປະເທດຊາດ ແລະ ຄວາມຢູ່ດີກິນດີຂອງປະຊາຊົນລາວບັນດາເຜົ່າ. ການຈາກໄປໂດຍບໍ່ມີວັນຈະກັບຄືນມາຂອງສະຫາຍ ໄຊສົມພອນ ພົມວິຫານ ເປັນການສູນເສຍອັນໃຫຍ່ຫຼວງສຳລັບພັກ ແລະ ລັດ ແລະ ປະຊາຊົນບັນດາເຜົ່າ. ໃນເວລາແຫ່ງຄວາມໂສກເສົ້າເສຍໃຈ ແລະ ອາໄລອາວອນຢ່າງສຸດເຊິ່ງນີ້, ທົ່ວພັກ, ທົ່ວລັດ, ທົ່ວກຳລັງປ້ອງກັນປະກອບອາວຸດ, ພະນັກງານ, ສະມາຊິກພັກ ແລະ ທົ່ວປວງຊົນລາວທັງຊາດ ຈົ່ງເອົາຄວາມໂສກເສົ້າສະຫຼົດໃຈ ແລະ ຄວາມອາໄລຕໍ່ສະຫາຍ ໄຊສົມພອນ ພົມວິຫານ ໃຫ້ກາຍເປັນກຳລັງແຮງສາມັກຄີກັນເປັນປຶກແຜ່ນແໜ້ນໜາອ້ອມຂ້າງຄະນະບໍລິຫານງານສູນກາງພັກ, ເສີມຂະຫຍາຍມູນເຊື້ອອັນສະຫງ່າງາມອົງອາດຂອງຊາດ ແລະ ກະຂອງພັກເດັດດ່ຽວ, ຜັນຂະຫຍາຍແນວທາງປ່ຽນແປງໃໝ່ຂອງພັກເຂົ້າສູ່ລວງເລິກ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນຕາມຈຸດໝາຍສັງຄົມນິຍົມ. ເພື່ອເປັນການສັນລະເສີນຄຸນງາມຄວາມດີ ແລະ ກະສະແດງຄວາມໄວ້ອາໄລຢ່າງສຸດເຊິ່ງຕໍ່ກັບສະຫາຍ ໄຊສົມພອນ ພົມວິຫານ, ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສູນກາງແນວລາວສ້າງຊາດ ຕົກລົງໄວ້ທຸກລະດັບຊາດ ກໍຄືເປັນເວລາ 5 ວັນ, ໂດຍເລີ່ມຕັ້ງແຕ່ວັນທີ 9 ເຖິງວັນທີ 13 ສິງຫາ 2026 ທີ່ຫໍປະຊຸມແຫ່ງຊາດ. ພິທີສົ່ງສະການຈະຈັດຂຶ້ນຢ່າງເປັນທາງການໃນວັນທີ 13 ສິງຫາ 2026 ທີ່ສະໜາມຫຼວງໜ້າສະພາແຫ່ງຊາດ. ອັນນີ້ກໍຄືໃນຂອງຂ່າວທີ່ວ່າເກີດຂຶ້ນໃນມື້ນີ້, ເຊື່ອວ່າຫຼາຍຄົນກໍໜ້າຈະໄດ້ເຫັນພາບເນາະ, ກໍຄືພາບຂອງຄວາມສູນເສຍ ຫຼືວ່າການສູນເສຍຜູ້ນຳທີ່ແສນເຄົາລົບຮັກຂອງພວກເຮົາເນາະ. ນີ້ຖືວ່າເປັນການສູນເສຍບຸກຄົນສຳຄັນຂອງຊາດອີກຄັ້ງໜຶ່ງ. ກ່ອນໜ້ານີ້ເຮົາກໍໄດ້ເຫັນເນາະ ຜູ້ໃຫຍ່ທີ່ວ່າເພິ່ນເສຍຊີວິດໄປເນາະ, ບັດນີ້ກໍມາເຈີອີກເນາະ, ກໍໄວ້ທຸກເປັນເວລາ 5 ວັນ, ຈະສົ່ງສະການໃນວັນທີ 13 ທີ່ເດີ່ນພະທາດຫຼວງ ຫຼືວ່າໜ້າສະພາແຫ່ງຊາດເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເກີດເລື່ອງສະເທືອນໃຈຄືກັນ, ຄົນລາວໄປເຮັດວຽກທີ່ປະເທດເກົາຫຼີໃຕ້ບໍ່ຮອດ 3 ວັນ, ຕຳຫຼວດຢືນຢັນເສຍຊີວິດແລ້ວ. ສຳລັບສາເຫດແມ່ນຍັງຢູ່ໃນຂັ້ນຕອນຂອງການສືບສວນຂອງເຈົ້າໜ້າທີ່ທາງເກົາຫຼີໃຕ້. ອີງຕາມການລາຍງານຂອງແຟນເພຈໂລກໃໝ່ໃຫ້ຮູ້ວ່າ ເກີດເຫດການໜ້າສະເທືອນໃຈ ແລະ ສ້າງຄວາມເສົ້າສະຫຼົດໃຈໃຫ້ແກ່ຄອບຄົວ ແລະ ຍາດພີ່ນ້ອງ, ທັງມີລາຍງານວ່າ ຄົນລາວຜູ້ໜຶ່ງເນາະ ກໍຄືເດີນທາງໄປເຮັດວຽກທີ່ປະເທດເກົາຫຼີໃຕ້ ແຕ່ຫາກໍເດີນທາງໄປໄດ້ບໍ່ເຖິງ 3 ວັນ ກໍເກີດເຫດການບໍ່ຄາດຄິດ ແລະ ກໍຕໍ່ມາຖືກຢືນຢັນວ່າເສຍຊີວິດແລ້ວ. ຕາມຂໍ້ມູນເບື້ອງຕົ້ນ, ຜູ້ເສຍຊີວິດຫາກໍເດີນທາງໄປຮອດປະເທດເກົາຫຼີໃຕ້ບໍ່ຮອດ 3 ວັນ, ແຕ່ກັບຕ້ອງມາພົບກັບເຫດການບໍ່ຄາດຄິດ ຈົນເຮັດໃຫ້ຕ້ອງຈາກໄປຢ່າງໜ້າເສົ້າໃຈ. ພາຍຫຼັງເກີດເຫດ, ທາງຕຳຫຼວດເກົາຫຼີໃຕ້ໄດ້ຢືນຢັນວ່າຜູ້ກ່ຽວໄດ້ເສຍຊີວິດແລ້ວ. ຢ່າງໃດກໍຕາມ, ໃນເວລານີ້ກໍຄືສາເຫດ ແລະ ລາຍລະອຽດທີ່ແນ່ນອນ ກໍຄືການເສຍຊີວິດຍັງບໍ່ທັນໄດ້ຖືກສະຫຼຸບ ແລະ ກໍບໍ່ມີການຢືນຢັນຢ່າງເປັນທາງການເທື່ອ. ຂະນະນີ້ເຈົ້າໜ້າທີ່ຍັງຄົງຢູ່ໃນຂັ້ນຕອນຂອງການສືບສວນສອບສວນ ແລະ ກໍກວດສອບຂໍ້ເທັດຈິງຕ່າງໆ ເພື່ອຫາສາເຫດ ແລະ ກໍສະພາບການທີ່ແທ້ຈິງໃນທີ່ເກີດເຫດ. ດັ່ງນັ້ນຈຶ່ງບໍ່ຄວນສະຫຼຸບສາເຫດການເສຍຊີວິດ ຫຼືວ່າເຜີຍແຜ່ຂໍ້ມູນອື່ນໆທີ່ມັນບໍ່ມີຄວາມຈິງ ທີ່ຍັງບໍ່ມີການຢືນຢັນຈາກແຫຼ່ງທາງການ. ເຫດການນີ້ເປັນຂ່າວຮ້າຍທີ່ສ້າງຄວາມເສົ້າໃຈໃຫ້ແກ່ຄອບຄົວ ແລະ ກໍຍາດພີ່ນ້ອງຂອງຜູ້ເສຍຊີວິດ. ຈັ່ງໃດກໍຕາມ, ຂໍສະແດງຄວາມເສຍໃຈຢ່າງສຸດເຊິ່ງ ແລະ ກໍຂໍເປັນກຳລັງໃຈໃຫ້ກັບຄອບຄົວ ແລະ ກໍຍາດພີ່ນ້ອງ ໃນຊ່ວງເວລາອັນໂສກເສົ້ານີ້ເນາະ. ອັນນີ້ກໍຄືເນື້ອໃນຂອງຂ່າວທີ່ວ່າເກີດຂຶ້ນ, ກໍມີການແຊຂ່າວກັນມາ 2-3 ວັນເນາະ, ກໍຄືຕອນນີ້ກໍ ສະແດງຄວາມເສຍໃຈກັບຄອບຄົວເນາະ. ກ່ອນໜ້ານີ້ກໍຄືເຫັນປະກາດວ່າແຮງງານລາວຜູ້ໜຶ່ງຫາຍໄປຈາກລະບົບເນາະ ກໍຄືບໍ່ເຫັນ ຕາມຫາບໍ່ເຫັນຢູ່ໃນປະເທດເກົາຫຼີໃຕ້ ບໍ່ຄາດວ່າຊິມາເປັນລັກສະນະແບບນີ້. ຈັ່ງໃດກໍຕາມ ສະແດງຄວາມເສຍໃຈກັບຄອບຄົວດ້ວຍ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືສະຖານີເຮືອມຸກດາຫານສະກັດເຮືອເຫຼັກຢູ່ກາງແມ່ນ້ຳຂອງ ກໍຄືມີການຍຶດໄມ້ຂະໂຍງ, ໄມ້ຊິງຊັນ ແລະກະກຽມຂົນສົ່ງທີ່ຈະຂ້າມມາຝັ່ງແຂວງສະຫວັນນະເຂດຂອງ ສປປ ລາວ ແລະກະມີການຈັບກຸມຜູ້ຕ້ອງຫາໄດ້ສອງຄົນນຳດ້ວຍ. ໃນວັນທີ 9 ສິງຫາ 2026 ເຈົ້າໜ້າທີ່ຂອງໄທໄດ້ຮ່ວມກັນຖະແຫຼງຂ່າວການຍຶດໄມ້ຂະໂຍງ ແລະກະໄມ້ຊິງຊັນ ທີ່ຄາດວ່າຖືກລັກລອບຂົນສົ່ງຂ້າມແດນ ໂດຍສາມາດຈັບກຸມຜູ້ຕ້ອງຫາໄດ້ສອງຄົນ ຂະນະກຳລັງນຳເຮືອຂົນໄມ້ຂ້າມແມ່ນ້ຳຂອງໄປຍັງແຂວງສະຫວັນນະເຂດຂອງ ສປປ ລາວ. ເຫດການເກີດຂຶ້ນໃນເວລາປະມານ 22 ໂມງກາງຄືນຂອງວັນທີ 8 ສິງຫາ 2026 ເມື່ອຫົວໜ້າສະຖານີເຮືອມຸກດາຫານ ນຳກຳລັງຂອງໜ່ວຍເຮືອຮັກສາຄວາມສະຫງົບຕາມລຳແມ່ນ້ຳຂອງ ເຂດນະຄອນພະນົມ ຮ່ວມກັບໜ່ວຍງານຄວາມໝັ້ນຄົງ ແລະກະຝ່າຍປົກຄອງໃນພື້ນທີ່ ອອກລາດຕະເວນຕາມແນວຊາຍແດນຂອງແມ່ນ້ຳຂອງ. ຂະນະທີ່ລາດຕະເວນຢູ່ ກໍຄືບໍລິເວນບ້ານບາງໄຊໃຫຍ່ ຕຳບົນບາງໄຊໃຫຍ່ ອຳເພີເມືອງມຸກດາຫານ ເຈົ້າໜ້າທີ່ໄດ້ພົບເຫັນເຮືອທີ່ວ່າຕິດເຄື່ອງຈັກເນາະ ເປັນເຮືອເຫຼັກທີ່ວ່າຕິດເຄື່ອງຈັກຢູ່ທາງທ້າຍໜຶ່ງລຳ ກຳລັງແລ່ນຢູ່ກາງແມ່ນ້ຳຂອງ ແລະ ພາຍໃນເຮືອພົບເຫັນສິ່ງຂອງຈຳນວນຫຼາຍ ກໍຄືມີລັກສະນະຄ້າຍຄືໄມ້. ເຈົ້າໜ້າທີ່ຈຶ່ງໄດ້ເຂົ້າສະກັດເຮືອ ແລະ ກະກວດຄົ້ນເຮືອດັ່ງກ່າວ. ຜົນຂອງການກວດຄົ້ນ ເຈົ້າໜ້າທີ່ສາມາດຄວບຄຸມຕົວຊາຍສອງຄົນ ກໍຄືທ້າວຊົງສັກ ອາຍຸ 52 ປີ ແລະ ທ້າວພົນຍຸດ ອາຍຸ 42 ປີ ແລະ ກະກວດຂອງກາງ ກໍພົບວ່າເປັນໄມ້ຂະຍຸງ ແລະ ກະໄມ້ຊິງຊັນ. ເບື້ອງຕົ້ນກໍຄືພົບວ່າໄມ້ດັ່ງກ່າວອາດຈະບໍ່ໄດ້ຜ່ານຂັ້ນຕອນຂອງພາສີຕາມທີ່ກົດໝາຍກຳນົດ. ຂະນະນີ້ຂອງກາງທັງໝົດຢູ່ໃນຂັ້ນຕອນຂອງການກວດນັບ ແລະ ກະກວດສອບລະອຽດ ທັງຊະນິດໄມ້, ຈຳນວນ ແລະ ກະລາຍລະອຽດອື່ນໆ ເພື່ອຢືນຢັນຂໍ້ມູນກ່ອນທີ່ຈະດຳເນີນຄະດີຕາມກົດໝາຍຕໍ່ໄປ. ນອກຈາກນັ້ນ, ເຈົ້າໜ້າທີ່ຍັງກວດຍຶດເຮືອເຫຼັກພ້ອມກັບເຄື່ອງຈັກຕິດທ້າຍໜຶ່ງລຳໄວ້ເປັນຂອງກາງ ເນື່ອງຈາກວ່າເປັນພາຫະນະທີ່ໃຊ້ໃນການຂົນໄມ້ດັ່ງກ່າວ. ຂະນະດຽວກັນ, ເຈົ້າໜ້າທີ່ກຳລັງກວດສອບແຫຼ່ງທີ່ມາຂອງໄມ້, ເອກະສານ ຫຼືວ່າຫຼັກຖານການຄອບຄອງວ່າຖືກຕ້ອງຕາມກົດໝາຍຫຼືບໍ່, ພ້ອມທັງກວດສອບເສັ້ນທາງລຳລຽງ ແລະ ກະປາຍທາງຂອງໄມ້ ເພື່ອຂະຫຍາຍຜົນໄປຫາບຸກຄົນອື່ນທີ່ອາດຈະມີສ່ວນກ່ຽວຂ້ອງ. ການປະຕິບັດງານໃນຄັ້ງນີ້ເປັນການປະສານງານຂອງກຳລັງໜ່ວຍງານຄວາມໝັ້ນຄົງ ແລະ ກະຝ່າຍປົກຄອງ ເພື່ອທີ່ຈະປ້ອງກັນ ແລະ ປາບປາມການລັກລອບນຳເຂົ້າສິນຄ້າ ຫຼືວ່າສົ່ງອອກສິນຄ້າ ແລະ ຊັບພະຍາກອນປ່າໄມ້ຂ້າມຊາຍແດນແມ່ນ້ຳຂອງ ໂດຍບໍ່ມີການເຮັດພິທີຂັ້ນຕອນຕາມກົດໝາຍ. ຫຼັງຈາກການກວດຍຶດ, ເຈົ້າໜ້າທີ່ໄດ້ນຳຕົວຊາຍທັງສອງຄົນ ພ້ອມດ້ວຍໄມ້ ແລະ ກະເຮືອຂອງກາງ ກັບຄືນໄປສະຖານີເຮືອມຸກດາຫານ ເພື່ອຈັດທຳການບັນທຶກການກວດຍຶດ, ການນັບ ແລະ ການຈຳແນກຂອງກາງຢ່າງລະອຽດ ກ່ອນທີ່ຈະປະສານງານກັບໜ່ວຍງານທີ່ກ່ຽວຂ້ອງ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວເນາະ ຄືໄມ້ພະຍຸງນີ້ເປັນໄມ້ເສດຖະກິດທີ່ວ່າມີລາຄາຄ່ອນຂ້າງທີ່ຈະສູງ ແລະ ກໍເປັນທີ່ຕ້ອງການໃນຫຼາຍປະເທດ ບໍ່ວ່າຈະເປັນຫວຽດນາມ ບໍ່ວ່າຈະເປັນປະເທດຈີນ ເພາະວ່າເຂົາເຊື່ອວ່າມັນເປັນໄມ້ທີ່ມີລວດລາຍທີ່ງາມ ແລະ ກໍເປັນໄມ້ມົງຄົນສຳລັບປະເທດເຂົາເນາະ. ບໍ່ແນ່ປະເທດລາວເຮົາອາດຈະເປັນພຽງທາງຜ່ານເນາະ ເຂົາເຈົ້າອາດຈະບໍ່ໄດ້ມາຂາຍບ້ານເຮົາ ເພາະວ່າບ້ານເຮົາກໍບໍ່ໄດ້ເປັນທີ່ຕ້ອງການປານໃດ ຍົກເວັ້ນວ່າເອົາໄປຂາຍຕໍ່ໃຫ້ກັບປະເທດທີ່ເຂົາມີຄວາມຕ້ອງການ ຢ່າງຫວຽດນາມ ແລະ ຈີນ ຈະໄດ້ລາຄາທີ່ສູງຫຼາຍ. ສະນັ້ນຄາດວ່າລາວອາດຈະເປັນພຽງທາງຜ່ານເທົ່ານັ້ນເນາະ. ບັດນີ້ຂໍຝາກເນາະ ສຳລັບທ່ານໃດທີ່ວ່າມີແຜນຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ໃນຕອນນີ້ ຖືວ່າກຳລັງດີ ເພາະວ່າແຫຼ່ງທ່ອງທ່ຽວກຳລັງກັບມາຄຶກຄັກ, ນັກທ່ອງທ່ຽວກຳລັງເຂົ້າມາຫຼາຍ, ແຕ່ວ່າຢ່າລືມຫາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ ຫາກທ່ານມີຂໍ້ມູນບໍ່ພຽງພໍ. ທ່ານສາມາດເຂົ້າໄປຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ migula.com ເຊິ່ງວ່າເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວລາວແບບຟຣີ. ຂໍ້ມູນທີ່ທ່ານຈະໄດ້ກໍມີຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນບ້ານພັກ, ໂຮງແຮມ ແລະ ກໍຂໍ້ມູນເລື່ອງຂອງການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ສຳລັບການລົງທະບຽນຈະມີຢູ່ສາມຮູບແບບ: ລົງທະບຽນດ້ວຍເບີໂທລະສັບ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກ. ສຳລັບທ່ານທີ່ວ່າຍັງສະໝັກບໍ່ເປັນ ສາມາດກົດລິງເຂົ້າເບິ່ງໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.